ທັກທາຍສະບາຍດີຍາມເຊົ້າໆ ມື້ນີ້ເຮົາກໍຢູ່ປ່າຄືເກົ່າ ເຮົາກໍຊິໄປຫາສີສານນະ ຕາມປ່າແຖວບໍ່ ແຄມບໍ່ນີ້ນະ ຫາສີສານມາກິນເຂົ້າເຊົ້າ. ເຮົາໄປກັບແຕງໂມໄປຫາສີສານ ເພາະວ່າເຂົາຕາພານເຂົາກໍໄປຫາລັດເສົາກັບພໍ່ແຕງໂມ. ນີ້ເຮົາເລາະມາແຄມຫ້ວຍ ມາຄອຍເບິ່ງຄືເຫັດບົດນະ ເຮົາຊິໄປຫາໄປເບິ່ງ ຄັນມັນມີເຮົາກໍຊິເອົາມາແກງກິນ. ນີ້ນະ ເຮົາກໍມາເບິ່ງເຫັດ ແຕ່ເປັນເຫັດກະດ້າງ ເຮົາກໍຄືນໄປພາກເກົ່າ ໄປເລາະແຄມຫ້ວຍ. ຊິມາຫາສີສານ ຍອດແຄນ ນ້ຳເກາະ ມັນແຄນກໍບໍ່ທັນປົ່ງ ມັນຊິສຸດຍອດແລ້ວມັນຊິອອກດອກ. ປົ່ງກໍບໍ່ງາມ ມັນຊິຫຼາຍ ມັນແຄນກະ. ເຮົາຊິຫາແຖວນີ້ແຫຼະ. ນະ ນີ້ກໍເຫັດຕັນ ເຮົາກໍຊິມາແກງ ເອົາມາແກງເຂົ້າກັນ. ຫຼາຍຢູ່ໃດ໋ນີ້ ເຫັດຕັນມັນບາດແລ້ວ ຝົນຕົກຮ່ຳມັນ ທ່ຽວກ່ອນນະ ເອົາມາແກງເຊື້ອສານ ເຊື້ອຍ້ອນແຄນ. ເຫັດ ຈັກເຫັດຫຍັງອັນນີ້ ເຫັດກະຕັນບໍ່ ລຸ້ນນີ້ນະ ຂາວໆ ແຕ່ເຮົາກໍຍັງບໍ່ເຄີຍກິນໄດ໋ ນີ້ ຄືເຫັດຫູໜູນີ້ ເອົາບໍ່ໝູ່ ມັນກໍອອກຫຼາຍຢູ່ເດ້ນີ້ ພຸ້ນ ແຖວໃນໆ ພຸ້ນ. ເປັນສາມຫຍຸ້ມສີ່ຫຍຸ້ມ ຈະຄືເຫັດມັນ. ສັນມາແກງ ໂອ້ຍ ຫຍ້າສານກະ ກະໂດງກໍບໍ່ໃຫຍ່ນະ ເພາະວ່າເຂົາຫາກະຊິ ມີເຫັດເຮົາກໍເອົາເຫັດ ມີສານເອົາສານມາແກງ ມີຍ້ອນແຄນກໍເອົາ. ດິນດຳແທ້ບາດນີ້. ໂອ້ ນ້ຳກິນ. ໂອ້ ກໍເປັນສີສານຢູ່ຂ້າງໃນ ສ່ວນເຮົາກໍຊິຢູ່ແຖວຂ້າງນອກພີ້. ເຮົາກະຫາເລາະເມືອແຄມບ່ອນນະ ເພາະວ່າແຄມບ່ອນກະມີຢູ່ ເຮົາກະຊິເມືອຫາຊິຢູ່ພຸ້ນຕໍ່ອີກ. ອັນນັ້ນກໍເປັນຖ້ຳນະ ນ້ຳໂຕດລົງມາກະຖ້ຳ ນ້ຳໄຫຼລອດພື້ນ. ເຮົາຊິມາເລາະຫາຊິແຖວເທິງນີ້. ໂຫ ຮອດແຖວເທິງນີ້ກໍມີຢູ່ໄດ໋ປາສານ. ນີ້ນະ ແຕງໂມກໍປິດເຫັດຕັນ ເພາະວ່າເຮົາມາຫາສີສານບ່ອນນີ້ນະ ເຫັດຕັນກໍເອາະຫຼາຍໄດ໋ ເອາະຕາມເຄື ຕາມເຄື ຕາມໄມ້. ແຕງໂມປິດເຫັດຕັນນະ ເຫັດຕັນຫຼາຍແຖວນີ້. ເຮົາເອົາມາແກງເຊີສານ ແລ້ວກໍມີມາໂບບພ້ອມ. ນີ້ນະ ເຮົາກະສີສານຫາເຫັດຕັນແລ້ວ ເຮົາກະເມືອບ່ອນ ເມືອຫາໃບສານທາ ທາກະຕາພານນະ ບໍ່ຮູ້ວ່າເຂົາມາຫຼືຍັງ. ເຮົາກໍມາຮອດບ່ອນແລ້ວນະ ພໍ່ແຕງໂມເພິ່ນກໍພະຍາຍາມມອງມາ. ນີ້ປາເພິ່ນກໍໄດ້ຫຼາຍເຕີບນະ. ປີ້ງບໍ່ ຫຼືແກງເຊີ? ແກງສີສານບໍ່ ຫຼືວ່າຊິປີ້ງປານີ້ນະ? ເຮົາຊິຈີ່ ຕົ້ມສານ ເຮົາກໍ ເຮົາໄປສີກໄດ້ຫຼາຍເຕີບ ມັນນີ້ກໍມີເຫັດຕັນພ້ອມ ມີຍ້ອນແຂນນຳ. ພໍ່ແຕງໂມເພິ່ນໄປລັດເສົາມາກໍໄດ້ໄກ່ຕົວໜຶ່ງ ເຮົາກໍຊິມາອອມເຊີສານ ເຊີນຳບໍ່ເຫັດຕັນກະ ມາໂບບກໍມີ. ນີ້ເຫັດຕັນເຮົາກໍເລີກອອກຕ່າງຫາກ ເພາະເຮົາຊິໃບສານ. ມາເດີ ເຮົາກໍເລີກອອກຕ່າງຫາກ. ເຫັດຕັນນີ້ຖືມັນນີ້ແກງເຂັ້ມໂບບເຊີກະປູແດງແຊບຫຼາຍ. ເຫັດບົດກໍມີ ເຫັດບົດອ່ອນກໍມີ ຄົບຊຸດ. ອອມເຊີໄກ່ກັບເຫັດຕັນ ເຫັດສານ ຄົບ ຄົບຊຸດ. ໃບຊະນີ້ ຈິງແຕ່ແຫບ ໃບຊະມອງ. ເຫັດຕັນຫຼາຍເຕີບເນາະ. ຝົນຕົກແລ້ວມັນບານແລ້ວມັນອ່ອນ. ເຫັນເຂົາຂາຍເຫັດຕັນນີ້ເຂົາຫາມາ ໂອ້ ເຂົາຂາຍຖົງໜຶ່ງ 5000 ກຳໜຶ່ງ ຖົງລະກຳໜຶ່ງ. ເຂົ້າເບີໄດ້ອັນນັ້ນນະ ແກງເຊີສານ ລ້າງໝົດອອກ ໝົດຫຼາຍ ປານນະ ເຫັດເຮົາກໍເລີກເອົາແລ້ວມານະ ນີ້ນະ ເຫັດເຮົາກໍເກືອບຈະເຄິ່ງໝໍ້ພຸ້ນໃດ໋ ເຫັດຕັນ ໄດ້ເລີຍໂທຍແຖມເງິນໜຶ່ງ. ເຈົ້າກໍເວົ້າແນວເຂົາບໍ່ຮູ້ຈັກ. ຫື? ເຫັດຕັນນັ້ນເດ ເຫັດຕັນ ທີ່ເຂົາເອີ້ນເຫັດໜູ. ເວົ້າຖ້ວຍແຖມເງິນໜຶ່ງ ເຂົາບໍ່ຈັກຖ້ວຍແຖມເງິນ. ໄດ້ຖ້ວຍໜຶ່ງ ໂອ້ຍ ຫັກລະ ຫັກລະ ໄດ້ໜຶ່ງຖ້ວຍ ເຂົ້າໃຈ ຖ້ວຍໜຶ່ງ. ມີຖ້ວຍໜຶ່ງ ມີໜຶ່ງຖ້ວຍ. ສານແດວນີ້ເນາະ ມີແຕ່ດົງໃຫຍ່ ມັນຈະຈຸຫຼາຍໂພດລະ ມີແຕ່ດົງນ້ອຍ ມີແຕ່ດົງກະລິກກະກ້ອຍ. ໃບອັນນີ້ກໍນ້ອຍໆນະ. ເບິດເລີຍນີ້ ມີກາບມັນຫຼາຍ. ໄດ້ອັນໂທ ກົ້ນຂີ້ໂທ. ສານໃບຫຍ້າ ເຈົ້າໃບເປັນ ເປັນເດ້ ມັນຍາມເລືອດມັນເປັນໄຂ່ ນີ້ກໍພໍ່ແຕງໂມເພິ່ນຫຼົກຫົນໄກ່ ເພິ່ນໄດ້ໄກ່ມາໂຕໜຶ່ງ. ນີ້ນະ ສານເຮົາກໍໃບແລ້ວລະ ໄດ້ເຄິ່ງໂຖ້ຍ. ເຮົາກໍມາໂຄ່ໄກ່ ຜັກໄກ່ແກງ ແກງເຊື້ອສານ ແກງເຊື້ອມະໂບກ ຫົວນົກ ມັນກໍຕ້ອງໂບກ. ນອນພັກຜ່ອນກ່ອນ ໄປເມື່ອຄືນ ເອີ ບໍ່ແມ່ນເນາະ ເຊົ້າລະ. ໄປມື້ນີ້ໄດ້ບໍ່ບຸນທາດ? ໄປມື້ອື່ນ ມື້ນີ້ ນ້ຳບວບນີ້ຈະໄມ່ແກະບໍ່? ບໍ່. ແມ່ຂ້ອຍຈະຜັກໄກ່ຊິແກງ. ຊີ້ນຂາວ ແຊບ. ໂອ້ ມືກະຕັບໄມ້ລະ. ແມ່ນ ຍິງວ່າປັກຫົວກີກໆໆ ແລ້ວຂຶ້ນໄປ ແມ່ນມັກຢູ່ມັກບໍ່. 25 ໂມງ. ຈົບຄລິບຄືເກົ່າເນາະ. ຕັດແລ້ວລະ. ແຕງໂມກັບຜັກໄກ່ ແກງເຊື້ອສານ. ນີ້ ອັນນີ້ຄືສານ ເຮັດການ ຜັກແລ້ວນະ. ນີ້ນະ ໄກ່ເຮົາກໍຜັກແລ້ວ ແລ້ວມື້ນີ້ເຮົາກໍຊິໄດ້ຕຳໝາກຂິດໃສ່ເກືອ ຊື່ແປ້ງນົວ. ມື້ນີ້ຕາມໄປຢາກນະ ເຮົາກິນກະຊິໄປອີກ ໄປຈັກນັ້ນ ໄປຊ່ວຍຈັກ ຊ່ວຍຈັກ ໂຍ. ດຶກພຸ້ນ ເມື່ອອີກຊົ່ວໂມງກາງ. ໂຕຈັກປວກນັ້ນ ມັນເບິດແຮງນຳກັນ ເພາະວ່າຊ່ຳນີ້ກໍເຫັດ ເອົາອີກ ເຫັດ ເຫັດໄດ້ນີ້ແຫຼະ. ໄປ ໂອ້ ຫ້ອຍເຊີງເນາະ ເຈົ້າເຄີຍໄດ້ຍິງນີ້ນະ ໂອ້ ຍາມນີ້ນະ ເຄີຍທອງຕົວໜຶ່ງໃໝ່. ນະ ເຮົາກໍເຊີເກືອ ເຊີບັກໂນແລ້ວ ມາກິນແລ້ວ ເຮົາກໍໄປໂຄ່ ໂຄ່ມັນສຸກ ເຮົາກໍຈັ່ງເຊີນ້ຳ. ຕຳນ້ຳເຫັດໃຫ້ມັນຫັດ ສອງນ້ຳ ນ້ຳບໍ່? ສອງນ້ຳ. ເລືອກຜາໝໍ້ນີ້. ຈັກໝໍ້ມັນກໍລ້າງສານ ທີ່ລ້າງເຫັດ ມີເລາະບໍ່? ເລາະເນາະ ເປີກມັນ ເປີກມັນແຂງກໍເລາະ ເລາະອັນນີ້ມັນແກ່ແລ້ວ ຂ້າງໃນມັນ ຕົວນີ້ຈະມີໄດ້ແກ່ແລ້ວ ພໍໄດ້ກິນໄດ້ ຕົວນີ້ຍັງອ່ອນຢູ່ ແຕ່ມັນດຳເນາະ ອ່ອນ ມີເລາະໄວ້ແລ້ວຕົວນີ້ ເລາະຕົວນີ້ ລ້າງໄໝ? ຕົວນີ້ອ່ອນງ່າຍ ຕົວນີ້ແຂງຢູ່ ມັນອ່ອນຕົວນີ້. ເອີ ນ້ຳລ້າງ ເອົາບວກກັນເປີດ. ເລາະໝາກໂບບ ແກງເຈີໄກ່ ມີທັງເຫັດ ມີທັງໝາກໂບບ ມີທັງສານນະ ສາມຢ່າງ ສີ່ຢ່າງ ແກງມັນ. ເຫັດບົດ ອີພໍ່ຢ່າເອົາມາເດີ ມີແຕ່ດອກ ດອກເຫັດບົດ. ມານ້ອຍໆ ກັບຕົ້ມເວັນແກງ ໜຶ່ງເດ້ຄືນນີ້ ໜຶ່ງຕຳແຈ່ວແຊບ. ຈຸອັນນີ້ມິດນັ້ນ ກົ້ນໂຕໄມ່ເຕ້ຈຸນີ້ ຖ່າຍຮູບ. ຄືກັບຜ່ານມາພຸ້ນ. ນີ້ກໍໝາກບວບນະນີ້ ທີ່ເຮົາເບາະເປີມັນແລ້ວລະ ເຮົາຊິເອົາໄປຊື້ແກງໄກ່. ອ້າຍ ຕົກດິນແລ້ວເນາະ. ອັນນີ້ດິບໄປແລ້ວ. ໂອ້ຍໜຶ່ງ ບັດນີ້ເປັນ ສານ ເຫັດກັບສານ ໝາກບວບນຳ ເອົາມັນລົງເລີຍ ລົງນຳຫຼັງນີ້ ໝາກບວບມັນເປື່ອຍໄວ ເປື່ອຍບໍ່? ມັນຈະນຳໄປທາງນັ້ນ ອ່ະ ຊ່ຽວຊານກັນແນວມາ. ແກງໃສ່ປາແດກນຳ ຂ້າກໍເຄີຍເຫັນແກງໄກ່ໃສ່ປາແດກ ໃສ່ສານ ໃສ່ໄກ່ ເຮັດນຳ ໝາກບວບພໍເອົາລົງແລ້ວ. ເອົາລົງກ່ອນນີ້ ບວບລົງ. ມັນຈະຕິດໄໝ? ນີ້ບໍ່? ເອົາບວບມາຈ່ອຍ ໃສ່ເຂົ້າເບືອບັດນີ້ ໃສ່ເຂົ້າເບືອກັບໝາກບວບ. ເອົາໃສ່ໂລດ ລົງ ບວບ ອ້າວ ເທໂລດໄດ້ ເພິ່ນນຳມາບວບເອົາ ຄືມັນຫຼາຍພໍດີ. ກິນກ່ອນນາຍພານສະໝຸນໄພ ນາຍພານຍັງມີມາ ຕັກເອົານ້ຳມັນເຊີນ ເຮັດໄຂ່ເຮັດສານ. ເອົາເຫັດຕັນອີກບໍ່? ເອົາໄດ້ ໄປຂາຍ ເຢັນແລ້ວ ລັກໄປຂາຍ ລັກເກົ່າ. ອ່ະ ຂອງກິນເຮົາມື້ນີ້ກໍມີເທົ່າແກງອັນໄກ່ນີ້ແຫຼະ ແກງລວມມິດ. ລ້າງມືກ່ອນ ມາກິນເຂົ້ານຳກັນທຸກຄົນ ແກງໄກ່ ໃສ່ໝາກບວບ ແລ້ວກໍໃສ່ສານ ໃສ່ເຫັດຕັນ ເຫັດຫູໜູດຳ ເຫັດຫູໜູ ນີ້ແຖວຜູ້ໄທເຂົາເອີ້ນເຫັດຕັນ ຄົນລາວເອີ້ນເຫັດຫູໜູ ເຫັດຕັນ ເຫັດຕັນ. ກິນລະ ຖ້າເນາະ ມັນບໍ່ທັນອີກໂມງ. ທັງກິນທັງໄຫ້ຈ່ອຍ. ເອົາກັນຍັບເອົາ. ກິນເຂົ້າແດ່ທຸກຄົນ ກິນເຂົ້າແກງໄກ່ ແກງສານ ແກງເຫັດຕັນ ແກງບວບແດ່ ແກງໄຂ່ປາ. ເອັຟຊີທຸກຄົນກິນເຂົ້ານຳກັນ ກັບລຸງຄຳສິງ ກັບແມ່ບຸນ ເຂົ້າແກງໄກ່ເດີ. ນຳກັນເດີທຸກຄົນ ແກງໄກ່ເຈີສານ ເຈີໝາກບວບ ແລະ ເຫັດຕັນ. ໂອ້ ແຊບ ແຊບ ແຊບ. ຢຽບຈົນຍອດເລີຍ ເປັນສັດປ່າເລີຍ. ສະພານເມືອງໄທ ສະພານບ້ານນາ ເອົາມາກິນກຳລັງ. ມັນເນາະ ໄກ່ປ່າຍາມນີ້ເນາະ. ສະພານບ້ານນາທັນມາ ເວລາເຈົ້າທັນມາ ເຮົາກິນກ່ອນ. ແນະນຳ. ແລ້ວຍິງໝູເອົາມາບໍ່ໄດ້ບໍ່? ຊິຄົມໆໜ້ອຍໜຶ່ງຄັບ ແກງໄກ່ສານ ຄືມັນມັນ ມັນກ່ຽວກັບ ແລ້ວຜູ້ຍິງມັນ. ເຫຼືອມົກເຫຼືອໃຈແຮງ. ແລ້ວອີ່ແມ່ເຊັດນ້ຳຕາອີກ. ມັນແຊບ ກໍເລີຍໄຫ້ ຫວນ. ຊາບຊຶ້ງໄດ້ກິນແກງໄກ່ປ່າບໍ່? ຫຼັງຈາກທີ່ເຮົາກິນເຂົ້າກິນນ້ຳແລ້ວ ເຮົາກະຊິໄດ້ປິດຄລິບພຽງເທົ່ານີ້ລະ. ຂອບມົກຂອບໃຈຜູ້ຕິດຕາມ ແລະ ຮັບຊົມ. ຄລິບໜ້າພໍ້ກັນໃໝ່.